ສັ່ງສອນຕຸກ ເປັນຫຍັງຄືໂທຫາບ່າວລາວກັບບ່າວຈ້ອຍ ນີ້ຫັ້ນນະ. ບັດພໍ່ດອງຕົວເອງຄືບໍ່ໂທຫາ ເປັນດອງຕົວເອງນະ ລາວວ່າໂທບໍ່ຕິດ. ລາວຊິໃຫ້ຄົນ ເວົ້າງ່າຍ ລາວຊິໃຫ້ຄົນອື່ນໄປພັງບໍ່ວະ? ບໍ່ ລາວອາດຊິມີບັນຫາກັນກັບອັນບ່າວຈ້ອຍ ແລ້ວກະກັບອັນນັ້ນນະ ອາດຊິບໍ່ກ່ຽວຂ້ອງກັບອັນ ຈ້ອຍເນາະ ກັບຈ້ອຍກໍໄດ້ ອາດຊິກ່ຽວຂ້ອງກັບວ່ານ້ອງຕຸກນະພັງຄວາມຜູ້ນັ້ນຜູ້ນີ້ເປັນຈັ່ງຊັ້ນຈັ່ງຊີ້ກໍມີ. ຖ້າໄປຟັງເບິ່ງກ່ອນ ຟັງກ່ອນຕອນແລງ. ເອົາເລີຍ ບ່າວຈ້ອຍ ແມ່ນເຮົາຖືກເລກຫົກໂຕມາຈາກຕອນແລງນີ້. ຫົກໂຕຫັ້ນແຫຼ້ວ ຫົກໂຕຫັ້ນແຫຼ້ວ. ເຕີມເງິນທຸແມ່ ລາວແຈ້ງໄວ້ແລ້ວ. ເອົາ ມີແຕ່ວ່າເນາະ ໃຊ່ແລ້ວ ບໍ່ຖືກເລກຮຽບຮ້ອຍ ເລີຍຢູ່ນີ້ເລີຍ. ຖ້າຟັງນຳກັນເນາະ ມື້ແລງ. ຕົກລົງວ່ານ້ອງແຕຊິໄປຢູ່ບໍ່ນີ້? ເຈົ້າໄປກໍຕ້ອງ ນ້ອງບອຍກໍຕ້ອງໄປເດີ ແນວໃດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເຊິ່ງເປີດພາບຂຶ້ນກໍໄດ້ເນາະ. ພໍ່ລູກແຝດມາແລ້ວ ໂອ້ ທາງພໍ່ລູກແຝດກຳລັງມາຮອດ. ນ້ອງແຕກໍເອີ້ນມາດ່ວນ ຈັກມີເລື່ອງໃດບາດນີ້. ຄືວ່າດ່ວນດັນດຸເດືອດແທ້. ໂຕ ສະບາຍດີ ສະບາຍດີ ສະບີດາຍເດີ ບ່າວແອນສະເຕີລິໂອ. ສະບາຍດີ ບ່າວບອດ Channel. ໂອ້ ເຈົ້າພໍ່ຈັກແມງວັນຫາຍ ມັນຊື້ອັນນີ້ມາຈັດການເພິ່ນແລ້ວບໍ່ນີ້? ບໍ່ ແມ່ນເຮົາເຮັດແບບນີ້ມັນບໍ່ຫຼາຍປານໃດ ກັບເຮົາເຮັດກິນ ເຮົາຂາຍປາແດກ ນ້ຳປານີ້ນະ ປ້າ ເຮົາຈັກມາແຕ່ໃສ? ແມ່ນບໍ່? ເປັນແນວໃດ ເອີ້ນຂ້ອຍມານີ້ ກຳຄໍປະ? ຊ່ຳນີ້ໜຶ່ງ. ເອີ້ນມາເຮັດຫຍັງ ຖ້າມັນແດດ ບັດນີ້ກໍຍັງເອີ້ນກັນ. ປ້າ ຄືເຮືອນເຮົາບໍ່ມີຮົ່ມເດ້. ໂອ້ຍ ເຊົາໂລດ ຄັນເວົ້າແບບນີ້ນະ. ແນວໃດ ຖາມລີເອີ້ນອ້າຍມາ ມີເລື່ອງຫຍັງ? ຕັດໄມ້. ຖາມບ່າວແອນເດ້. ຮະ? ຖາມບ່າວແອນເດ້. ປູ່ນ້ອງຕຸກໂທມາບໍ່? ບໍ່ນະ. ຮະ? ບໍ່ ບໍ່ມີ. ໂທໄປຫາໄປບໍ່? ຫຶ? ນັ້ນແຫຼະ ຈັ່ງວ່ານະ ປູ່ເຂົາວ່າໂທມາ ເຂົາຜູ້ນັ້ນຜູ້ນີ້ໃຫ້ໄປຫາດ່ວນ ມີວຽກພຽງ. ໂທຫາໃຜ? ຜູ້ວັນເພັດ. ຮະ? ໂທຫາຜູ້ວັນເພັດ. ໂທເບິດແຫຼະ. ໃຫ້ເຈົ້າເຂົ້າໄປຫາ. ເພິ່ນບໍ່ໄດ້ໃຫ້ຂ້ອຍ ເພິ່ນຢາກໃຫ້ບ່າວລາວ ບ່າວຈ້ອຍ ແລ້ວກໍນ້ອງແຕວ່າ. ອ້າວ ອ້າວ ໄປໄດ້ຊະປະ? ຕອນແລງພຸ້ນແຫຼະ. ວ່າຫຍັງ ເຂົາມີວຽກແນວໃດບໍ່? ຖາມເລື່ອງຈິງຈັງໄດ້ບໍ່? ອ້າຍກໍຍັງບໍ່ ເບິ່ງ ເຮົາຊິເອີ້ນບ່າວຈ້ອຍມາຖາມ. ນີ້ລາວກຳລັງມາລະ. ບ່າວຈ້ອຍ ມາພີ້ເຈົ້ານະ. ແນວ ເລື່ອງໃດນີ້ນະ? ເຮົາຍັງບໍ່ໄດ້ເດືອດ ອັນນີ້ຖາມເປັນວຽກແຕ່ງງານ. ມານັ່ງນີ້ ໄວ້ ເຮົາເຊີນນັ່ງ ເຊີນນັ່ງ. ບ່າວຈ້ອຍຊິຖາມນີ້. ຖາມວ່າຊິຖ່າຍຄລິບ ຂ້ອຍຊິຖ່າຍຄລິບ. ໂອ້ ຖ່າຍຄລິບຫຍັງ ເຂົາຊິຖາມເຈົ້າ. ຖ່າຍອ້າຍນະ ອີຫຍັງໃນມືຂ້ອຍນີ້ນະ. ໂອ້ ຄູ່ບ່າວຈ້ອຍອີກ. ເດືອດອີກແລ້ວ. ບ່າວຈ້ອຍນະມີກະເດືອດ ບັດນີ້ແຫຼະເຮົາຊິເດືອດໃສ່ເພິ່ນອີກ. ມາຊິຖາມເທື່ອ ນັ່ງລົງ ບ່າວຈ້ອຍເພິ່ນ ຕັ້ງ ຕັ້ງ. ກໍເລົ່າຕາມທີ່ເພິ່ນເວົ້າແລ້ວເນາະ. ເປັນຈັ່ງໃດຈັ່ງວ່າໃຫ້ກັນໄປຫາດ່ວນເຂົາດອກ ມີເລື່ອງຫຍັງຫັ້ນນະ. ບໍ່ຮູ້ຫຍັງຫັ້ນນະເນາະ. ເລື່ອງຫຍັງກໍບ່າວຈ້ອຍ? ເລື່ອງຫຍັງລາວ? ອຸ້ຍ ບ່າວຈ້ອຍນີ້ກໍປັດຕຸ ບັດນີ້ ຄືວ່າເຈົ້າວ່າຫຼັງຈາກທີ່ ເອົາໄປຊະ ນ້ອງຕຸກເມືອວ່າເນາະ. ຜູ້ນ້ອງຕຸກໂທມາຫາຂ້ອຍ. ນັ້ນແຫຼະ ຈັ່ງວ່ານະ. ໂອ້ ໄປນັ່ງພຸ້ນ ຊິມານັ່ງ. ໄປນັ່ງແລ້ວ ຊິມີໄປຊະ. ອ້າວ ໂທມາ ກໍມີ ຕ້ອງມີ ລາວເວົ້າຫຍັງຫັ້ນນະ. ມາລະຫວ່າງນີ້. ບໍ່ແມ່ນແລ້ວຊະ ຄືວ່າໄດ້ຍິນເຈົ້າລົມ. ລາວບອກແນວໃດ? ລາວວ່າລາວບໍ່ໄດ້ລົມຂ້ອຍ. ບອກໃຫ້ໄປຫາບໍ? ລາວວ່າແນວໃດແລ້ວ? ລາວວ່າຂ້ອຍເຈົ້າ ບໍ່ລາວຊ່ຳນັ້ນແລ້ວ. ນ້ອງແຕ. ອີຫຍັງ ເຮົາກັບບ່າວລາວກັບເຈົ້າເປັນຫຍັງກັນ? ຂ້ອຍບໍ່ຮູ້ວ່າ. ບໍ່ ພວກເຮົາຄືຊິເດືອດ. ນັ່ງຢູ່ພີ້ນະ ມັນເຂົ້າຄລິບພີ້. ເອົາ ນັ່ງໃໝ່ ນັ່ງໃໝ່ ເວົ້າໃໝ່ ເວົ້າໃໝ່ ຍ້ອນກັບໂລດ. ອ້າວ ເອົາໃໝ່. ແລ້ວເຈົ້າໄດ້ຕິດຕໍ່ນ້ອງຕຸກຢູ່ບໍ່ຊະ ນ້ອງແຕ? ໄດ້. ຮະ? ເພິ່ນໂທມາທາງເບີບໍ່ ບ່າວຈ້ອຍ? ເປັນຈັ່ງໃດບ່າວຈ້ອຍ? ທາງເບີບໍ່? ໃຜໂທມາຫາ? ຜູ້ນ້ອງຕຸກໂທມາຫາຂ້ອຍ. ປູ່ຊົມ ນ້ອງຕຸກ ໂທມາເລື່ອງໃດນະ? ໂທມາຢາກໃຫ້ນ້ອງແຕໄປຫາດ່ວນ ເຂົາວ່າ. ເພິ່ນວ່ານັດກັນຈະຕັ້ງໄວ້ ຂ້ອຍກໍບໍ່ຈັກດອກ. ເຊັດ ຊ່ຳນັ້ນແຫຼະ ແລ້ວກໍໃຫ້ຂ້ອຍ ບ່າວລາວ ແລ້ວກໍນ້ອງແຕ. ນ້ອງແຕເອົາໂທລະສັບມາໂທຫາພໍ່ເຈົ້າ ລອງເບິ່ງເທື່ອພໍ່ເຈົ້າ ຈຳນວນຢູທູບໃຫ້ເຂົ້າໄປຕັ້ງແຕ່ເຈົ້າກັບບ່າວລາວ. ຂ້ອຍບໍ່ໃຫ້ໄປບໍ່? ຂ້ອຍບໍ່ຈັກ ລອງວ່າໄປທາງຫຼັງ. ເພິ່ນບໍ່ຮູ້ຂ້ອຍດອກ ຂ້ອຍ ກໍບໍ່ຮູ້ຄືກັນ. ເອົາໄປຖ່າຍ. ເອົ້າ ມັນຮູ້ເລື່ອງເລີຍ. ເອີ ບໍ່ຢ້ານ ຂ້ອຍກໍບໍ່ຈັກເນາະ. ບໍ່ຢ້ານ ເພິ່ນໂທມາຫາຂ້ອຍກໍເວົ້າໄປ ອີພໍ່ກັບອີແມ່ໄປນັດເຂົາໄວ້ນະ ກີ້ນີ້ ຢ້ານຕົວນັ້ນແຫຼະ ຂອງເວົ້າກັນມື້ນະວ່າຕອນແລງ ບໍ່ແມ່ນນະ ຕ້ອງມີເລື່ອງກວ່ານັ້ນເນາະ ບໍ່ແມ່ນແລ້ວ ບໍ່ແມ່ນແລ້ວ ນ້ອງແຕເລີ່ມເຫງົາບໍ່ບາດນີ້ ບໍ່ແມ່ນ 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 ຮ້ອຍສ່ວນຮ້ອຍ ພັນສ່ວນພັນ ບໍ່ແມ່ນ ບໍ່ແມ່ນ ບໍ່ບອດ ຕ້ອງຖາມບ່າວລາວ ເຂົາກໍບໍ່ຈັກຄືກັນ ຖາມບ່າວລາວ ໄປຫາລາວໂລດ ຕ້ອງເອີ້ນລາວມາອີກ ບໍ່ ໃຫ້ເອົາໂທລະສັບມາໂທຫາພໍ່ຈ້ອຍ ຖາມເບິ່ງກ່ອນ ໂອ້ ຜູ້ນີ້ກໍຕ້ອງບໍ່ຢາກຕີງເດ້ເນາະ ຢູ່ຊິໄດ້ໂທລະສັບນະ ໂອ້ຍ ຫຍັງໃນມືນີ້ ເດືອດແລ້ວ ເດືອດອີກແລ້ວ ໜຸ່ມບອຍເດືອດໃສ່ຂ້ອຍນີ້ ບໍ່ໄດ້ແມ່ນເດືອດ ຢາກຮູ້ເນາະ ແມ່ນ ຢາກຮູ້ຕ້ອງຖາມໄດ້ເຂົາວ່າ ຮະ ເດືອດອີກແລ້ວ ແມ່ນຈະເຮັດເຮືອນໃຫ້ນ້ອງແຕບໍ່ນີ້ ແມ່ນ ໃຜ ເຮັດແລ້ວ ເດ້ກໍກໍ່ແລ້ວຮຽບຮ້ອຍເດ້ ເຮັດເຮືອນແນວໃດ ນ້ອງແຕລາວມີເຮືອນແລ້ວເນາະ ນ້ອງແຕ ເຮືອນໃຫ້ນ້ອງແຕກໍ່ຊ່ຳນັ້ນພໍແລ້ວບໍ່ນ້ອງແຕ ພໍແລ້ວ ເອົາແລ້ວ ເອົາແຫຼະ ຄືຫຍັງຫຼາຍຮອບແທ້ນະ ລາວລືມກຸນແຈ ຕູ້ເຊັບນີ້ ສົງໄສສັ່ງຕູ້ເຊັບໄວ້ ຄືເຮັດແນວນັ້ນນະ ບ່າວຈ້ອຍ ເພິ່ນວ່າແນວໃດແດ່ເກາະ ບ່າວຈ້ອຍ ເອົາ ເວົ້າຊ່ຳນັ້ນແຫຼະ ຂ້ອຍກໍບໍ່ຈັກນະຊິເວົ້າ ເພິ່ນໂທມາທຳອິດນະ ເພິ່ນວ່າບ່າວລາວບໍ່ ບໍ່ ເຈົ້າກໍວ່າ ບໍ່ ບ່າວຈ້ອຍນີ້ ວ່າໄປ ເພິ່ນໂທມາທີສອງ ເພິ່ນເລີຍຖາມຂ້ອຍວ່າ ບ່າວຈ້ອຍບໍ່ ເອີ ເຂົາກໍວ່າ ຖາມຜິດເດ້ ໂທໃໝ່ເນາະ ແລ້ວເພິ່ນວ່າ ຊ່ຳນັ້ນແລ້ວ ກໍວ່າ ຕອນແລງ ຕອນແລງມາເດີ ເພິ່ນວ່າ ອ້າວ ໄປຕອນແລງເລີຍບໍ່ນີ້ນະ ບໍ່ເຫັນກໍຊິບໍ່ເມືອແລ້ວບັດນີ້ ນັດ ເມືອຄືເກົ່າແຫຼະ ໂທຫາພໍ່ຈ້ອຍຄັນຕິດນະ ຖາມໃຫ້ຮູ້ເລື່ອງດູ ບາງທີພໍ່ຈ້ອຍນັດໄວ້ ມັນກໍຊິ FC ກໍຊິບໍ່ແຕກຕື່ນປານໃດ ຄັນບໍ່ນັດນີ້ຕິເນາະ ຈັກແມ່ນເລື່ອງຫຍັງເນາະ ເນາະ ເລື່ອງນ້ອງແຕ ສະບາຍດີ ໂທຫາພໍ່ ໃຫ້ນ້ອງແຕໂທຫາພໍ່ຈ້ອຍ ໂອ້ ເອົາໄປ ບໍ່ຊ້າ ເປັນແນວໃດຈັ່ງບໍ່ມານຳກັນ ເປັນແນວໃດຈັ່ງບໍ່ມາ ເປັນແນວໃດບໍ່ມານຳກັນ ພໍ່ແພດ ໃຜສະຄືຢູ່ນຳກັນເດນີ້ ຄືມາຖ່າຍແທ້ນະ ຢ່າບຸກ ຢ່າບຸກ ໃຫ້ນ້ອງແຕໂທເລີຍ ສະບາຍດີ ດ່ວນບໍ່? ແມ່ນ ຮັລໂຫຼ ຮັລໂຫຼ ໃຜໂທມານໍ ຢ່າບຸກແນ່ເຈົ້າ ເອົາແອ້ ພໍ່ແພດເວົ້າແອ້ ເຈົ້າຫັ້ນ ແພດມາກຳລັງໝູ່ ເວົ້າແອ້ໝູ່ເນາະ ຢອກໝູ່ບໍ່ແມ່ນມານຳຫຼັງກໍໄດ້ ຂ້ອຍມານຳຫຼັງຢູ່ ເປັນຕາຢອກ ຮັລໂຫຼ ຍັງ 5 ໂລເລີຍເດ້ ຢ່າບຸກ ຢ່າບຸກ ຢ່າມີສຽງ ໃຫ້ນ້ອງແຕຄຸຍຜູ້ດຽວ ບັດລາວຮັບນະ ມີແຕ່ປາກພໍ່ແພດນີ້ ໂລໜຶ່ງຊິ ລາວບໍ່ຮັບແລ້ວ ລາວເຮັດວຽກບໍ່ຈັກ ໂທລະສັບຢູ່ນຳເຈົ້າ ອາດລາວຊິເບິ່ງກໍໄດ້ ໄປ ຢ້ານລາວບໍ່ເຫັນເນາະ ໂທລະສັບລາວບໍ່ໄດ້ຍິນສຽງ ວ່າແມ່ນໝົດເລີຍ ກໍອັນດຽວກັນແຫຼະ ລາວບໍ່ແມ່ນໝົດ ດຽວກັນເນາະ ໂທຫາລຸງໝົດນີ້ ບໍ່ຮັບສາຍ ຊ້ຳບາດໜຶ່ງ ໃຫ້ຊ້ຳອີກບໍ່ບອດວະ ເອົາແລ້ວ ຊ້ຳເຊົ້າ ຊ້ຳເລື້ອຍໆແທ້ ກໍເປັນຄົນມັກຊ້ຳແນວນີ້ເນາະ ກໍວ່ານ້ອງບອຍ ໜ້ອຍ ຂອງຂ້ອຍມັນຂອງດີ ເອົາແລ້ວ ໃຜຊິຮູ້ເນາະວ່າເລື່ອງຫຍັງ ບໍ່ຕິດຊ້ຳ ບໍ່ຕິດບໍ່ຊ້ຳຮອບສອງ ບໍ່ຕິດຊ້ຳ ຄລິບແບບນີ້ ເພິ່ນເອົາຊັອດແລ້ວນະ ຕັດຄລິບໂຕນັ້ນດີກວ່າ ຕິດແຕ່ວ່າບໍ່ມີຄົນຮັບສາຍ ນ້ອງແຕຄິດວ່າຊິເປັນເລື່ອງໃດຊະນ້ອງແຕ ພວກເຮົາບໍ່ໄດ້ເຮັດຫຍັງຜິດນະເນາະ ບ່າວຈ້ອຍ ສາທຸເນາະ ຂໍໃຫ້ເປັນເລື່ອງດີເນາະ ແມ່ນ ເລື່ອງເຮົາມີແນວຜິດບໍ່ ບ່າວຈ້ອຍ ສາມຄົນເຮົາ ບໍ່ຮູ້ ເລື່ອງໃດນີ້ ຮູ້ນີ້ ຄົນບໍ່ມາໃກ້ໝູ່ຫັ້ນກໍບໍ່ຮູ້ຫຍັງແລ້ວເນາະ ຄົນຢູ່ປ່າຢູ່ດົງເນາະ ຢູ່ໄຮ່ຢູ່ນາວ່າຊີ້ ບໍ່ ຢູ່ປ່າຢູ່ດົງ ຢູ່ໄຮ່ຢູ່ນາ ອັນນັ້ນ ອັນນັ້ນ ເອົາແລ້ວ ມີແຕ່ພາວະນານຳກັນ ຢາກໃຫ້ມັນເປັນຂ່າວດີ ເລື່ອງໃດລາວ ປອດໄພເບິດສູ່ຄູ່ສູ່ຄົນ ເຈີແຕ່ສິ່ງດີໆ ນ້ອງບອຍ ຮະ ເລື່ອງໃດລາວ ເອົ້າ ບໍ່ຮູ້ແລ້ວ ບໍ່ແມ່ນເລື່ອງຂອງເຮົາເນາະ ໄອ້ມາຍັງບໍ່ຮູ້ເລື່ອງໃດໆນີ້ ເຈົ້າຂໍໂທດຂໍອະໄພ FC ເບິດສູ່ຄູ່ສູ່ຄົນ ບໍ່ໄດ້ຮູ້ເລື່ອງເນາະ ບໍ່ ຕ້ອງເປັນຄົນແນວນີ້ ເອົາມາຖ່າຍຕັ້ງແຕ່ ເປັນຄົນແນວໃດ ຢ່າເຮັດຂ້ອຍ ຂໍໃຫ້ເປັນຂ່າວດີນະ ເປັນຄົນແບບນີ້ ເຈົ້າວ່າຂ້ອຍຊົ່ວ ບໍ່ແມ່ນ ເຮັດຂ້ອຍຢູ່ນີ້ ອັນນັ້ນກໍຄືແບບນີ້ ຂ້ອຍຊິເລົ່າໃຫ້ຟັງ ຕ້ອງຖາມເຈົ້າຕົວເພິ່ນເລີຍ ເອົ້າ ບ່າວຈ້ອຍ ຂ້ອຍຊິເລົ່າໃຫ້ຟັງ ຖາມເຈົ້າໂຕ ເອົາໃຫ້ນ້ອງແຕ່ເລົ່າສູ່ຟັງ. ບໍ່ມີຜູ້ຈັກຊ່ຳບ່າວຈ້ອຍ. ເອົາເລີຍ. ຂ້ອຍກໍຊິຮູ້ຈັກ ຍັງຂ້ອຍບໍ່ໄດ້ຮູ້ຈັກ. ເລົ່າພໍ່ແພດໂລດນະ. ແຕ່ເຈົ້າໄດ້ຍິນເນາະ. ບໍ່ ຂ້ອຍກໍຟ້າວ ໄດ້ຍິນຊ່ຳນັ້ນແລ້ວ. ມື້ໃດກວ່າ ຊ່ຳໃດແລ້ວ ພໍ່ລູກແຝດຍັງບໍ່ທັນຍິນນະ. ເອົາ ເຮັດຈັ່ງໃດລາວຈຶ່ງມີເບີເຈົ້າ? ຂ້ອຍບໍ່ຮູ້. ເອົ້າ ເພິ່ນໂທຫາເຈົ້າບໍ່? ເອີ. ໃຜໂທນະ? ຜູ້ນ້ອງຕຸກ. ເອົ້າ ຜູ້ນ້ອງຕຸກໂທໄປຫາເຈົ້າ. ເອີ. ແລ້ວເວົ້າແບບໃດບັດນີ້? ເວົ້າແບບໃດກະ ເພິ່ນວ່າ ໃຫ້ເອົາຕົວນ້ອງແຕໄປຄຸຍດ່ວນ ໃຫ້ຂ້ອຍໄປ ບ່າວລາວ ຂ້ອຍ ນ້ອງແຕ ຊ່ຳນັ້ນແລ້ວ. ສາມຄົນ. ເອີ. ໃຫ້ໄປຫາດ່ວນ. ເອີ. ອໍ. ຊ່ຳນັ້ນແລ້ວ ຂ້ອຍກໍບໍ່ຈັກແລ້ວ ຕອນອື່ນກໍບໍ່ຮູ້. ນ້ອງແຕ ບ່າວຈ້ອຍ ບ່າວລາວ ບ່າວບອຍ ງານເຂົ້າແລ້ວ ນະ ຕ້ອງໄປຫາຜູ້ນ້ອງຕຸກດ່ວນ. ເອົາແຫຼະ ເອົາແຫຼະ. ເອີ ແລ້ວລາວເວົ້າແນວໃດເກາະ? ລາວແຈ້ງຫຍັງເກາະ? ລາວແຈ້ງອຳນາດການປົກຄອງແລ້ວຫວາ. ປັດໂທ້ ເລື່ອງຖືວ່າບໍ່ທຳມະດາເນາະ. ບໍ່ທຳມະດາ. ຖືວ່າເປັນເລື່ອງໃຫຍ່. ແຈ້ງເຈົ້າໜ້າທີ່ໄວ້ແລ້ວ ຕຽມຈັບແລ້ວເນາະ. ບໍ່ວ່າຈະເປັນແນວໃດ ລັງແກກັນຢູ່. ໝາເຮົາຊິຢຽບມັນນະ. ເກັບຂຶ້ນແດ່ບໍ່ບອດ. ນ້ອງແຕ ເປັນຈັ່ງໃດ ເຈົ້າຮູ້ສຶກແນວໃດບັດນີ້? ເລື່ອງຫຍັງບໍ່ຈ້ອຍ? ບໍ່ຮູ້ຈັກ. ບໍ່ຮູ້ເລື່ອງຫຍັງ ແຕ່ວ່າເພິ່ນເອີ້ນເຈົ້າລະຫວ່າງສາມຄົນຫັ້ນນະ ໄປຫາ ທີ່ເພິ່ນເວົ້ານີ້ ແລ້ວເພິ່ນແຈ້ງທາງອຳນາດການປົກຄອງໄວ້ແລ້ວນີ້ ເຈົ້າຄິດວ່າເປັນຈັ່ງໃດ ແບບ ເລື່ອງບໍ່ດີເລີຍ. ເລື່ອງແບບໃດເຈົ້າຄິດວ່າ? ນ້ອງແຕ. ຮະ? ເລື່ອງແບບໃດ? ກໍບໍ່ຈັກຄືກັນເດ້ດຽວນີ້. ເອີ ເອົາເລີຍ. ຄິດບໍ່ອອກເນາະນ້ອງ. ເປັນແນວໃດຈັ່ງມັກມີເລື່ອງມີລາວບໍ່ຈົບບໍ່ສິ້ນແທ້ເນາະ. ເລື່ອງເລັກໆນ້ອຍໆກໍຊິນັ້ນບໍ່? ໂອ້ ງຽບກໍຍັງມາຕໍ່ແຍ່ຢູ່ເນາະ. ແມ່ນ. ບໍ່ ແຕ່ເຮົານີ້ຢຸດໆ ບໍ່ພາເວົ້າໄປກ່ອນ ມີແຕ່ວ່າຖ້າເບິ່ງ. ຖ້າເບິ່ງ ລຸ້ນໄປນຳກັນພຸ້ນແຫຼະເນາະ ຊິເປັນຈັ່ງໃດ ເລື່ອງດີຫຼືເລື່ອງຮ້າຍ. ເລື່ອງດີຫຼືເລື່ອງຮ້າຍກໍຖ້າເບິ່ງກ່ອນ. ແຕ່ວ່າໃຫ້ນ້ອງແຕໂທເບິ່ງອີກ ນ້ອງແຕ. ພໍ່ຈ້ອຍ ຂ້ອຍຢາກຖາມພໍ່ຈ້ອຍ ຢ້ານພໍ່ຈ້ອຍໄປແລ້ວນັດເພິ່ນເວົ້ານັ້ນເວົ້ານີ້ຫັ້ນນະ ກໍມີໃດ໋. ໂທຖາມພໍ່ຈ້ອຍ ຮູ້ເລື່ອງແລ້ວເຮົາກໍຫາຍຂ້ອງໃຈເນາະ. ແຕ່ວ່າບ່າວຈ້ອຍນີ້ກໍໝານເນາະ. ບ່າວຈ້ອຍ Channel ເຮົານີ້. ແມ່ນ. ອ້າວ ໝານເລື່ອງໃດນະ? ເພິ່ນກໍຕ້ອງໂທຫາຜູ້ຫຼັກຜູ້ໃຫຍ່ແລ້ວ. ວ້າວ ເຈົ້າບັດຊ່ຳເຄິ່ງໜຶ່ງແລ້ວ ອາຍຸ ບໍ່ຊ່ຳ. ຢາກໃຫ້ໂທຫາເຈົ້າບໍ່ຊະ? ຕ້ອງໂທຫາບ່າວຈ້ອຍ. ໂທຫາບ່າວບອດກໍໄດ້ນະ. ບໍ່ແລ້ວ ຂ້ອຍບໍ່ໄດ້ເກີດເຖິງຊ່ຳບ່າວຈ້ອຍເນາະ ບ່າວຈ້ອຍ. ບ່າວຈ້ອຍຕ້ອງເດືອດ ເຂົາວ່າບ່າວຈ້ອຍເຖົ້າ ເດືອດຈິງ ໆ. ເລື່ອງເດືອດແມ່ນຕ້ອງຫາບ່າວຈ້ອຍໂລດບໍ່? ຍອມແລ້ວຂ້ອຍ. ຍອມແລ້ວຕິ. ແລ້ວຊິເຮັດແນວໃດນ້ອງ ແຕ? ບ່າວຈ້ອຍ ບໍ່ແມ່ນເວົ້າໃນຄລິບບໍ່ຊະ? ເວົ້າແນວໃດ? ເອົ້າ ແມ່ນເຈົ້າມີແນວປຸນປາກເວົ້າໃນຄລິບບໍ່? ບໍ່ ເວົ້າແນວໃດ? ລາວກໍມາຖ່າຍພ້ອມກັນ ແລ້ວລາວຄຸຍໂທລະສັບກັບອັນລຸງຊົມຮຽບຮ້ອຍແລ້ວ ປູ່ນ້ອງຕຸກຫັ້ນແຫຼະ. ກໍນັດກັນໄປຫາດ່ວນເພິ່ນວ່າ. ແຕ່ມັນຊິເປັນເລື່ອງຫຍັງແຫຼະ? ຕັ້ງແຕ່ເຖິງກັບເສົ້າ ບໍ່ຈັກ ເສົ້າເດ້. ເມື່ອໄດ້ຍິນເລື່ອງນີ້ບໍ່? ເສົ້າ ໄຫ້ ບໍ່ເຂົ້າ ນ້ອງແຕຮ້ອງໄຫ້. ບໍ່ໄດ້. ເມື່ອໄດ້ຍິນເລື່ອງນີ້ນ້ອງແຕ ເຮົາບໍ່ໄດ້ເຮັດຫຍັງຜິດ. ຮ້ອງໄຫ້ຈະກອດກັບຜົວແລ້ວ. ເອົ້າ ຂ້ອຍບໍ່ຕ້ອງຄິດຫຍັງຫຼາຍ ຂ້ອຍນີ້ ຖ້າເພິ່ນຢາກໃຫ້ເຮົາໄປຫານັດນີ້ກະ ເພິ່ນໄດ້ຮູ້ ເພິ່ນຍັງຄັກ. ປາດໂທ້. ຮະ? ແຕ່ໄຫ້ຕິ. ບໍ່ ໂອ້ ຄູ່ເພິ່ນເຫັນບໍ່? ໃຜເຫັນໃນເຟສນະ? ໃຜ? ຫຼືໃນສະຕໍຣີ ໃຜເຫັນນີ້? ໃຜເຫັນຊີ້ມືຂຶ້ນ. ບໍ່ບອດບໍ່? ແມ່ນ. ບໍ່ ອ້າຍບໍ່ເຫັນ. ໃຫ້ເບິ່ງ ເຂົ້າເບິ່ງ. ບໍ່ເຫັນແລ້ວກໍແລ້ວ. ເພິ່ນເຮັດຫຍັງຫັ້ນນະ? ຫອມແກ້ມພໍ່ແພດ. ຢ່າ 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 ເຮັດໄປຕົວະ ໄປ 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 ໄປ. ໂອ້ຍ ບໍ່ຈ້ອຍ. ໄມ້ເຈົ້າເຫ່ຍ. ເອົາເລີຍ ເຮັດໄປທົ່ວ. ເດີ ເຊື່ອວ່າບໍ່ມຸມເສຍໄມ້ນີ້ ບໍ່ມຸມເສຍດອກ ລາວເຮັດແນວເຫ່ຍນີ້ນັບບໍ່ຖ້ວນແລ້ວ. ເອີ ເອົາ ບ່າວຈ້ອຍເດົາດູ ບ່າວຈ້ອຍຊິເປັນເລື່ອງດີຫຼືເລື່ອງຮ້າຍ ເຈົ້າຜູ້ຄຸຍນະ. ຢາກຮູ້ໄປຖາມບ່າວລາວ. ຂ້ອຍບໍ່ຮູ້. ເອົ້າ ເພິ່ນບໍ່ໄດ້ໂທຫາບ່າວລາວແມ່ນບໍ່? ໂທຫາບ່າວຈ້ອຍ. ໂທຫາບ່າວຈ້ອຍ. ບ່າວຈ້ອຍ ບ່າວຈ້ອຍໃຫ້ບ່າວລາວເວົ້າ. ອໍ ໄປ ຢາກຮູ້ບຸກໄປຫາບ່າວລາວ. ນ້ຳສຽງ ທ່າທາງເປັນຈັ່ງໃດ? ຢາກຮ້າຍຫຼືບໍ່ ບໍ່ຢາກຮ້າຍ? ເວົ້າ ເຈົ້າ ດຸເດືອດ. ເຈົ້າຊິບຸກໄປຖາມບ່າວລາວບໍ່ນີ້? ໄປນະ ໄປ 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 ໄປ. ເວົ້າທຳມະດາເຮົານີ້ແລ້ວ. ຈັກໜ້ອຍຈັ່ງໄປເປັນຫຍັງ? ຢ່າແລ້ວ ໃຫ້ເພິ່ນກິນເຂົ້າກິນນ້ຳ ເຊົາໆ. ໃຫ້ເພິ່ນກິນເຂົ້າກິນນ້ຳແລ້ວ. ຢ່າ ໄປກິນເຂົ້າ ກັບໂທລະສັບດຽວນີ້ນະ. ໄປຕິດຕໍ່. ແມ່ນ ມີແຕ່ວ່າຕິດຕໍ່ຫາພໍ່ຈ້ອຍເບິ່ງ. ໂທຫາພໍ່ຈ້ອຍອີກ ເພິ່ນຢາກຮູ້ເທື່ອ ບໍ່ແນ່ໄດ໋ ອາດຊິພໍ່ຈ້ອຍນັດໄວ້ກໍມີໄດ໋ເນາະ. ແມ່ນ. ຄຸຍເລື່ອງລູກສາວລາວຊິແຕ່ງງານກໍມີ ກັບນ້ອງໄຊ ຫຼືວ່າຊິແຕ່ງງານກັບບ່າວຈ້ອຍ ກໍບໍ່ເປັນໄປບໍ່ໄດ້ໂຕນີ້. ຫຼານແມ່ຊົມ. ເຮືອນເຮົາ ເຮົາກໍເຮັດເດ້ ມັນກໍເປັນແນວນີ້ຫວາ. ມັນຫຍັງບາດນີ້? ມັນອອກເຫັດ. ເກັບໄປ. ມັນອອກເຫັດ ເຫັນບໍ່? ມັນອອກເຫັດກະໄປໜຶ່ງ. ໄດ້ ພໍ່ຈ້ອຍເດືອດມາກ ເດືອດຢ່າງດຽວເດ້ພໍ່ຈ້ອຍ. ເລີ່ມອຸກແລ້ວຂ້ອຍ ກຳລັງວ່າຊິຂ່າວດີເນາະ. ແມ່ນ. ກຳລັງນັ່ງ ເດືອດອີກແລ້ວບໍ່ບອດ? ເດືອດເນາະ. ຂ້ອຍຊິເດືອດເຮັດຫຍັງ? ຂ້ອຍບໍ່ໄດ້ເລື່ອງ ຂ້ອຍບໍ່ໄດ້ໄປນຳນະ ຂ້ອຍຖ້າຟັງຂ່າວ. ຂ້ອຍຖ້າຟັງຂ່າວ ຂ້ອຍກໍໄດ້. ນ້ອງແຕ່ເດ້ໄປ. ໄປເດືອດ ຈັກໜ້ອຍ ນ້ອງແຕ່. ຫຶ? ຂ້ອຍຊິ ໄປບໍ່ເຈົ້ານະ? ເອົາເລື່ອງຫຍັງແຫຼະ ເອີ. ນ້ອງແຕ່ຊິກ້າໄປບໍ່ລະ ອີ່ຫຼີ? ຖ້າ ຮະ? ນ້ອງຈ້ອຍຖາມ ໄປບໍ່? ເຮົາລະບໍ່ຢາກໄປ ເຮົາຈັກເລື່ອງຫຍັງ ຫຼືແບບເຮົາຕ້ອງໄປ ເຮົາກໍຕ້ອງຖາມລະອຽດຕິ ບໍ່ແມ່ນຕິວ່າ ເອີ ວ່າເລື່ອງຫຍັງ. ອັນນັ້ນແຫຼະ. ຂ້ອຍກໍບໍ່ຈັກ. ສົມມຸດເພິ່ນວ່າ ເອົາເບີໂທມາ ເຮົາຊິໂທ. ໂທຫາປູ່ນ້ອງຕຸກມາ. ມາ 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 ໂທໄປຫາລາວພຽງວ່າ ເອົ້າ ລາວເວົ້າແລ້ວ. ໂທໂລດ. ເອົ້າ ເຮົາກໍຢາກຮູ້ແຫຼະ. ກໍແມ່ນຄວາມນ້ອງແຕ່ເວົ້າຢູ່ ແບບເຮົາໄປແບບນີ້ຫັ້ນນະ. ດຽວໆ ແປັບໜຶ່ງ. ກົດນ້ອງແຕ່ ເບີ ຄັນວ່າເຈົ້າຊິໂທຫາປູ່ນ້ອງຕຸກ ກົດເລີຍ. ກົດໄດ້ໄໝ? 030. 030. 9432. 030 469. 469. 469 ເອົ້າ. 69. ບໍ່ໄດ້ໄປທີ່ຫຍັງນັ້ນນະ. ມາແລ້ວ. ບໍ່ຈ້ອຍລາວມີແນວຜິດບໍ່ເດີ ຫາກເງິນໂທເຮົາມີ 1000. ເປີດປະຕູເອງເລີຍ. ເດືອດແລ້ວ ເດືອດແລ້ວ ເດືອດແລ້ວ. ໂທເບິ່ງດູ. ຈັກຄົນ ຈັກຄົນນະ? ໂທເບິ່ງ ໂທເບິ່ງ. ຈິດບໍ່? ໂອເຄ. ເພາະວ່າຄືເຮົາເວົ້າຫັ້ນແຫຼະເນາະ ຄັນແມ່ນວ່າຊິສັ່ງສອນຕຸກ ເປັນຫຍັງຄືໂທຫາບ່າວລາວກັບບ່າວຈ້ອຍ? ນີ້ຫັ້ນນະ ບັດພໍ່ດອງຕົວເອງຄືບໍ່ໂທຫາ ເປັນດອງຕົວເອງນະ ລາວວ່າໂທບໍ່ຕິດ ລາວຊິໃຫ້ຄົນ ເວົ້າງ່າຍ ລາວຊິໃຫ້ຄົນອື່ນໄປຟັງບໍ່ວະ? ບໍ່ ລາວອາດຊິມີບັນຫາກັນກັບອັນບ່າວຈ້ອຍ ແລ້ວກະກັບອັນນັ້ນນະ ອາດຊິບໍ່ກ່ຽວຂ້ອງກັບອັນ ຈ້ອຍເນາະ ກັບຈ້ອຍກໍໄດ້ ອາດຊິກ່ຽວຂ້ອງກັບວ່ານ້ອງຕຸກນະຟັງຄວາມຜູ້ນັ້ນຜູ້ນີ້ເປັນຈັ່ງຊັ້ນຈັ່ງຊີ້ກໍມີ ຖ້າໄປຟັງເບິ່ງກ່ອນ. ຟັງກ່ອນຕອນແລງ. ເອົາເລີຍບໍ່ຈ້ອຍ ແມ່ນເຮົາຖືກເລກຫົກໂຕມາຈາກຕອນແລງນີ້. ຫົກໂຕຫັ້ນແຫຼ້ວ. ຫົກໂຕຫັ້ນແຫຼ້ວ. ເຕີມເງິນທຸກແມ່. ລາວແຈ້ງໄວ້ນະ. ເອົາ ມີແຕ່ວ່າເນາະ ໄດ້ແລ້ວ ຜູ້ຖືກເລກຮຽບຮ້ອຍ ເລີຍຢູ່ເລີຍ. ຖ້າຟັງນຳກັນເນາະ ມື້ແລງ ຕົກລົງວ່ານ້ອງແຕ່ຊິໄປຢູ່ບໍ່ນີ້? ເຈົ້າໄປກໍຕ້ອງ ນ້ອງບອຍຕ້ອງໄປເດີ ແນວໃດກໍໄດ້ ທາງທີ່ດີນະ ເຈົ້ານະເຂົ້າໄປພຸ້ນນະ ຕ້ອງແບບວ່າລະມັດລະວັງ ເພາະວ່າມີແຂກັນຢູ່ແລ້ວ. ນັ້ນແຫຼະ. ມັນເປັນເຮືອນຜົວເກົ່າ ເວົ້າເປັນແຟນກໍໄດ້. ເວົ້າງ່າຍເພິ່ນນະຢາກ ອັນນີ້ເວົ້າໄດ້ເນາະ ເພິ່ນຢາກໃຫ້ ເພິ່ນຢາກໄປຟັງວ່າສັ່ງສອນຕຸກ ວ່າຕຸກເຮັດຫຍັງຜິດ ອັນນັ້ນຜິດ ແລ້ວເພິ່ນຊິສັ່ງສອນ ແນວນີ້ໄດ໋. ເພິ່ນລະຢາກໃຫ້ເຈົ້າເປັນຜູ້ໃຫຍ່ໃນຝ່າຍຕຸກນະ ໄປຟັງນຳນະ ຄວາມໝາຍນະ. ເພິ່ນວ່າໂທຫາດອງບໍ່ຕິດ. ອະໄລປະມານນີ້ແຫຼະ. ແມ່ນໆໆ ມັນຈຸກ ເນາະ. ເອີ ນ້ອງຕຸກໄປເຮັດຫຍັງຜິດເນາະ ບາດນີ້ຈັ່ງຊິສັ່ງສອນຕຸກເນາະ. ບໍ່ຮູ້ຄືກັນໄດ໋ ເຮົາກໍໄດ້ ເພິ່ນກໍເວົ້າເລື້ອຍໆເລື້ອຍໆຈ້ະ. ນ້ອງຕຸກເພິ່ນເວົ້າບໍ່ໄດ້ເປັນ ເວົ້າຫຍັງກໍໄຫ້ໂລດໄດ໋ຫັ້ນເນາະ. ເວົ້າຫຍັງກໍຈວດເອົາໂລດໄດ໋. ຢ່າແຫຼະ ຢ່າແຫຼະ ເພິ່ນເປັນເດັກນ້ອຍ. ເອົ້າ ເລື່ອງນີ້ກໍໄດ້ ເອົາ ບ່າວຈ້ອຍເອີຍ ຈະຈົບຍັງໄງນີ້ກໍໄມ່ຮູ້ ຈົບຄລິບກ່ອນ. ເດືອດຈິງໆ ກໍໄດ້. ບໍ່ໄດ້ເດືອດເນາະ ເດືອດໃນໃສ. ເປັນໄດ້ ເຂົາແຈ້ງເບິດແຫຼະ. ໂອເຄເດີ. ໂອເຄ. ສະບາຍດີ. ສະບາຍດີ. ມື້ແລງຈັ່ງຊິຟັງນຳກັນ.